ຫວນຄືນກ່ອນໜ້ານີ້ 40 ກວ່າປີ, ແຂວງຫົວພັນກໍເປັນແຂວງໜຶ່ງທີ່ເຕັມໄປດ້ວຍຄວາມສຸກສົມຮົ່ມເຢັນ. ປະຊາຊົນທຳມາຫາກິນຕາມວິຖີຊີວິດຂອງໃຜລາວ ແລະ ດຳລົງຊີວິດຢູ່ຢ່າງສະຫງົບ, ໂດຍໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງເຂົາເຈົ້າ. ເພື່ອເປັນການເອກອ້າງທະນົງໃຈ ແລະ ເປັນກຽດອັນສູງສົ່ງທີ່ໄດ້ເປັນແຂວງທີ່ໝັ້ນປະຫວັດສາດ, ຄະນະນຳຂອງແຂວງ ພ້ອມດ້ວຍການຈັດຕັ້ງທຸກພາກສ່ວນ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງ ໄດ້ພ້ອມພຽງກັນຈັດຕັ້ງສ້າງສວນຫຼັກເມືອງຊຳເໜືອ ເພື່ອເປັນສັນຍະລັກໃຫ້ສົມກັບຄຳທີ່ເຄີຍເລົ່າລືກັນມາວ່າ ຊຳເໜືອເປັນໜ່ວຍແກ້ວ. ທ່ານ ໄມສຸກ ໄຊສົມແພງ ໄດ້ສຳຜັດມືກັບຝູງຊົນທີ່ມາຢືນຕ້ອນຮັບໃນຊຸດເຜົ່າມົ້ງ, ເຜົ່າໄທດຳ, ຂະມຸ ແລະ ອື່ນໆ. ປະຊາຊົນທັງສອງຟາກທາງໄດ້ຕົບມືຊົມເຊີຍການມາຢ້ຽມຢາມ ແລະ ເຂົ້າຮ່ວມບຸນຫຼັກເມືອງຂອງສອງທ່ານໃນຄັ້ງນີ້. ໃນວັນທີ 17 ເດືອນ 5 ປີ 2008 ທາງແຂວງຫົວພັນໄດ້ຈັດພິທີສະເຫຼີມສະຫຼອງສວນຫຼັກເມືອງໜ່ວຍແກ້ວຂຶ້ນຢ່າງເປັນທາງການ, ທ່າມກາງຄວາມປີຕິຊົມຊື່ນຂອງປະຊາຊົນທົ່ວແຂວງຫົວພັນ. ເປັນກຽດເຂົ້າຮ່ວມງານສະເຫຼີມສະຫຼອງໃນຄັ້ງນີ້ ມີພະນະທ່ານ ສີສະຫວາດ ແກ້ວບຸນພັນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ຜູ້ຊີ້ນຳວຽກງານມະຫາຊົນຂັ້ນສູນກາງ. ທ່ານ ໄມສຸກ ໄຊສົມແພງ ອະດີດກຳມະການສູນກາງພັກ, ມີອຳນາດການປົກຄອງແຂວງ. ທ່ານ ບົວເງິນ ຊາພູວົງ ລັດຖະມົນຕີຊ່ວຍວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ, ບັນດາແຂກທີ່ຖືກເຊີນຈາກແຂວງຕ່າງໆອ້ອມຂ້າງ, ຜູ້ຊົງຄຸນວຸດທິ, ທະຫານ, ຕຳຫຼວດ, ນັກສຶກສາ ແລະ ປະຊາຊົນບັນດາເຜົ່າຈາກແປດຕົວເມືອງອ້ອມຂ້າງແຂວງ ເຂົ້າຮ່ວມເປັນຈຳນວນຫຼວງຫຼາຍ.